ມາເລີ່ມກັນທີ່ສະຖາບັນການທະນາຄານ, ສະມາຄົມທະນາຄານລາວ ແລະ ກະຊວງຍຸຕິທຳ ໄດ້ຈັດກອງປະຊຸມສຳມະນາກ່ຽວກັບການຫັນເປັນທັນສະໄໝໃນການຢັ້ງຢືນທະບຽນສານ. ພາຍໃຕ້ການເປັນປະທານຂອງທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ພຸດທະໄຊ ສີວິໄລ ປະທານສະມາຄົມທະນາຄານລາວ, ໂດຍມີທ່ານຫົວໜ້າກົມທະບຽນສານ, ຜູ້ບໍລິຫານທະນາຄານທຸລະກິດເຂົ້າຮ່ວມ. ກອງປະຊຸມສຳມະນາໄດ້ຮັບຟັງການເຜີຍແຜ່ກົດໝາຍວ່າດ້ວຍທະບຽນສານ ແລະ ລະບຽບການທີ່ກ່ຽວຂ້ອງ, ສະພາບການຫັນເປັນທັນສະໄໝໃນວຽກງານຢັ້ງຢືນທະບຽນສານຂອງບັນດາປະເທດໃນພາກພື້ນ ແລະ ສາກົນ ແລະ ສະພາບລວມກ່ຽວກັບການຫັນເປັນທັນສະໄໝໃນການຢັ້ງຢືນທະບຽນສານ. ຜ່ານການແລກປ່ຽນຄຳຄິດຄຳເຫັນຕໍ່ບັນດາຫົວຂໍ້ທີ່ກ່າວມາຂ້າງເທິງ, ກອງປະຊຸມເຫັນໄດ້ຄວາມສຳຄັນຈຳເປັນໃນການຈັດຕັ້ງປະຕິບັດກ່ຽວກັບການຢັ້ງຢືນທະບຽນສານໃນທຸລະກິດການທະນາຄານ, ເຫັນໄດ້ດ້ານຕັ້ງໜ້າ ແລະ ບັນຫາຫຍຸ້ງຍາກໃນການຢັ້ງຢືນທະບຽນສານໃນຜ່ານມາ ແລະ ເປັນເອກະພາບຕໍ່ທິດທາງ ແລະ ຄວາມຈຳເປັນການຫັນເປັນທັນສະໄໝໃນການຢັ້ງຢືນທະບຽນສານໃນຂົງເຂດທຸລະກິດທະນາຄານ. ບັນຫາດັ່ງກ່າວຈະເປັນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດກົດໝາຍວ່າດ້ວຍທະບຽນສານ, ເຊິ່ງເປັນສະພາບແວດລ້ອມທາງດ້ານກົດໝາຍທີ່ເອື້ອອຳນວຍຄວາມສະດວກໃນການດຳເນີນທຸລະກິດການທະນາຄານໃຫ້ມີຄວາມສະດວກ ແລະ ຄ່ອງຕົວ.